ມື້ອື່ນນີ້ກະໄດ້ທີ່ໄດ້ທາງໃໝ່ແລ້ວເນາະ. ໂດຍ ສົມມຸດວ່າໄດ້ໃໝ່ແລ້ວ ເຈົ້າກໍຊິຍ້າຍໄປປຸກຢູ່ພຸ້ນບໍ່ນີ້? ໂດຍ. ໄກຕູບນີ້ແຫຼະ. ໂດຍ. ຕ້ອງຍ້າຍໄປປຸກຢູ່ພຸ້ນແລ້ວເນາະ ກະຕູບເນາະ. ໂດຍ. ເຮັດກະຕູບຫຼັງໃໝ່ເລີຍພີ່ນ້ອງ. ຫຼືວ່າມີທັງທີມງານທາງໃດເພິ່ນມາແຈ້ງຂ່າວດີເລື່ອງເຮືອນເລື່ອງຊານແດ່ລະບໍ່? ຍັງ. ຍັງເນາະ. ໂດຍ. ເອົາ ກໍລໍລຸ້ນກັນເບິ່ງພີ່ນ້ອງ ວ່າຊິເປັນຈັ່ງໃດເນາະ. ບຸນວາສະໜານ້ອງເພິ່ນຊິໄປຮອດໃສພີ່ນ້ອງເອີຍ. ໂດຍ. ເລື່ອງເຮືອນເລື່ອງຊານ ແຕ່ດິນດອນຕອນຫຍ້ານີ້ໄດ້ແລ້ວພີ່ນ້ອງເອີຍ. ຍາມເພິ່ນກໍແມ່ນຢາກກິນເຂົ້າກໍ ອ້າວເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາຕອນນີ້ກະຢູ່ບ້ານເຮືອນຂອງນ້ອງອາເຈືອງເພິ່ນເນາະ ພີ່ນ້ອງເອີຍ. ເຂົ້າມາຫານ້ອງເພິ່ນກ່ອນພີ່ນ້ອງ. ມື້ວານນີ້ບໍ່ໄດ້ເຂົ້າມາ ບໍ່ໄດ້ໄປທາງໃດເລີຍພີ່ນ້ອງເອີຍ. ຝົນຕົກຜະລຶກອີ່ຫຼີເນາະພີ່ນ້ອງເອີຍ ບໍ່ຢຸດບໍ່ຢ່ອນ ຜະລຶກວ່າຕົກ. ພໍດີຂັດແດ່ໜ້ອຍໜຶ່ງພີ່ນ້ອງ ວ່າຕູນເພິ່ນໂທມາເນາະ. ຢູ່ໃສເພິ່ນວ່າ ບໍ່ເຫັນເພິ່ນວ່າ. ພໍດີບ່າວໄລອອກມາກ່ອນເນາະ ບ່າວໄລອອກມາກ່ອນເພິ່ນ. ບໍ່ໄດ້ໄປທາງໃດ ມື້ວານນີ້ກໍຝົນຕົກພີ່ນ້ອງເອີຍ ຝົນຕົກອີ່ຫຼີ ລໍຈົນຄ່ຳພີ່ນ້ອງເອີຍ. ບໍ່ໄດ້ລົງຮອດຄລິບພີ່ນ້ອງເອີຍ ວານນີ້ກັນເນາະ. ມື້ນີ້ກໍລົງຊ້າໜ້ອຍເດີເນາະພີ່ນ້ອງເອີຍ. ດຽວເຂົ້າຫາທາງນ້ອງອາເຈືອງເພິ່ນກ່ອນ. ມື້ນີ້ຄືຈັ່ງວ່າເຫັນຢູ່ເອົາລູກມື້ນີ້ເນາະພີ່ນ້ອງເອີຍ. ເຫັນຢູ່ເອົາລູກ ເມຍໄປທາງໃດເດ້ມື້ນີ້ເນາະ. ໂອ້ ພີ່ນ້ອງເອີຍ ສະບາຍດີເດີ. ໂດຍ ຢູ່ເອົາລູກມື້ນີ້ເນາະ. ໂດຍ. ທາງເມຍເຈົ້າໄປໃສຊະ? ໄປຮູດເຂົ້າ. ໄປຮູດເຂົ້າ. ໂດຍ. ກໍໄດ້ຢູ່ເອົາລູກ. ຖືກບໍ່ເລກຄືນນີ້? ບໍ່ຖືກ. ບໍ່ຖືກ. ໂດຍ. ຊື້ເລກຫຍັງ? ຊື້ເລກໄກ່. ຊື້ເລກໄກ່. ໂດຍ. ຊື້ 28 ອອກ 26 ເນາະ. ໂດຍ. ມື້ນັ້ນອອກ 25 ມື້ນີ້ອອກ 26. ໂອ້ ຮອບໜ້າຢ້ານ 27 ຢູ່ເດີມື້ອື່ນ. ໂດຍ. ກິນເຂົ້າແລ້ວບໍ່? ກິນແລ້ວ. ໄດ້ຫຍັງກິນ? ໄດ້ຜັກ. ໂອ້ ຫວດໄດ້ຫຼາຍອັນເລີຍ ຫວດນີ້ເນາະ. ໂດຍ. ໃຜຊື້ມາໃຫ້? ບ່າວບຸນ. ບ່າວບຸນ. ໂດຍ. ແມ່ນອັນເບິດສາມອັນເດ້? ສອງອັນ ບ່າວບຸນຊື້. ໂອ້ ບ່າວບຸນຊື້ສອງອັນ. ໂດຍ. ຕົວໜຶ່ງນີ້ຊື້ເອງ. ໂດຍ. ເມຍໄປແຕ່ເຊົ້າ ຜົວເມຍນະ? ໂດຍ ໄປແຕ່ເຊົ້າ. ຈັກໂມງເພິ່ນມາ? ປະມານ 3 ໂມງ 4 ໂມງ. ຄ່ຳພຸ້ນແຫຼະເນາະ. ໂດຍ. ມີໃຜແດ່ເຂົ້າມາຫາລະມື້ນີ້? ຍັງບໍ່ເຫັນໃຜ. ຍັງບໍ່ເຫັນໃຜເລີຍ. ໂດຍ. ເມຍ ມື້ນີ້ຢູ່ເອົາລູກປ່ຽນເມຍເນາະ ມື້ນີ້ເນາະ. ໂດຍ. ບໍ່ໄດ້ໄປແກ່ກ້ວຍເນາະ? ບໍ່ ພັກແລ້ວ. ພັກແລ້ວ. ກ້ວຍເບິດບໍ່? ໂດຍ ກ້ວຍຫວຽດໝົດແລ້ວ. ໄປຮູດນີ້ ໄປຮູດໄອ້ເຂົ້າຂອງເຈົ້າຂອງບໍ່ ຫຼືວ່າໄປຮູດຊ່ອຍເພິ່ນ? ຮູດແບບເຂົ້າຍັງຈົງກັບພໍ່ແມ່. ອໍ ໃນເລື່ອງທີ່ເລື່ອງທາງເຮົາ ທາງບ່າວຊຽງເພິ່ນວ່າແນວໃດ? ລາວວ່າມື້ອື່ນ. ມື້ອື່ນບໍ່ຊື້? ໂດຍ. ມື້ອື່ນທາງທີມງານຂຶ້ນມາຄົບບໍ່? ໂດຍ. ມື້ອື່ນຊື້ເນາະ. ໂດຍ. ເນາະ ຢູ່ນຳພໍ່ກະ. ໂດຍ. ອ້າຍ ແລ້ວອ້າຍເຈົ້າກໍໄປບໍ່? ໂດຍ ອ້າຍກໍໄປແກ່ເຂົ້າ. ໄປແກ່ເຂົ້າ. ໂດຍ. ໃຜຊິເອົາລູກເພິ່ນ? ນ້ອງຂ້ອຍ. ນ້ອງເຈົ້າ? ໂດຍ. ເພິ່ນບໍ່ໄຫ້ບໍ່ຊະ ເພິ່ນຢູ່ນຳນ້ອງເຈົ້າ? ມັນບໍ່ໄຫ້. ກາງຄືນ ຕອນທ່ຽງ. ຄັນກາງຄ່ຳລະມັນໄຫ້. ຄັນຍາມມື້ຄືນນະໄຫ້ເນາະ. ໂດຍ. ມີລົດຫຼິ້ນແລ້ວເນາະບັດນີ້. ໂດຍ. ໃຜຊື້ມາໃຫ້? ບ່າວເພິ່ງ. ບ່າວເພິ່ງ. ໂດຍ. ບ່າວເພິ່ງແລ້ວກໍເປັນຊື່ເນາະ ບ່າວເພິ່ງ ຊື້ຂອງໃຫ້ເດັກນ້ອຍ. ໂດຍ. ບ່າວເພິ່ງລາວມັກແຕ່ງລົດເດ້ ບ່າວເພິ່ງ. ໂດຍ. ໃຜຈະຊື້ຕຽງມາໃຫ້? ບ່າວຊຽງ. ບ່າວຊຽງ. ໂດຍ. ເອົາຕຽງມາແບບບໍ່ມີໝ່ອງໄວ້ຊ້ຳເນາະ. ໂດຍ. ບໍ່ມີໝ່ອງໄວ້ໝ່ອງວາງພີ່ນ້ອງເອີຍ ມີໝ່ອງນັ່ງຄືເກົ່າ. ຝົນຕົກບານນີ້ນ້ຳຂຶ້ນຫຼາຍບໍ່? ຂຶ້ນຫຼາຍ. ຂຶ້ນຮອດບໍ່ພີ້? ໂດຍ. ຊຸເທື່ອນີ້ໄປຈົນແປນເບິດພີ່ນ້ອງເອີຍ ນ້ຳຂຶ້ນມາຮອດພີ້ເດ້. ມື້ອື່ນນີ້ກະໄດ້ທີ່ໄດ້ທາງໃໝ່ແລ້ວເນາະ. ໂດຍ. ສົມມຸດວ່າໄດ້ໃໝ່ແລ້ວ ເຈົ້າກໍຊິຍ້າຍໄປປຸກຢູ່ພຸ້ນບໍ່ນີ້? ໂດຍ. ກະຕູບນີ້ແຫຼະ. ໂດຍ. ຕ້ອງຍ້າຍໄປປຸກຢູ່ພຸ້ນແລ້ວເນາະ ກະຕູບເນາະ. ໂດຍ. ເຮັດກະຕູບຫຼັງໃໝ່ເລີຍພີ່ນ້ອງ. ຫຼືວ່າມີທາງທີມງານທາງໃດເພິ່ນມາແຈ້ງຂ່າວດີເລື່ອງເຮືອນເລື່ອງຊານແດ່ລະບໍ່? ຍັງ. ຍັງເນາະ. ໂດຍ. ເອົາ ກໍລໍລຸ້ນກັນເບິ່ງພີ່ນ້ອງເອີຍ ວ່າຊິເປັນຈັ່ງໃດເນາະ. ບຸນວາສະໜານ້ອງເພິ່ນຊິໄປຮອດໃສພີ່ນ້ອງເອີຍ. ໂດຍ. ເລື່ອງເຮືອນເລື່ອງຊານ ແຕ່ດິນດອນຕອນຫຍ້ານີ້ໄດ້ແລ້ວພີ່ນ້ອງເອີຍ. ຍາມເພິ່ນຢາກກິນເຂົ້າ ກໍເຈົ້າບໍ່ເປັນຄົນປ້ອນ? ໂດຍ. ຂ້ອຍຍັງປ້ອນເຂົ້າປ້ອນນ້ຳລູກບໍ່ເປັນນະຂ້ອຍ. ລູກສອງຄົນນະຍັງປ້ອນເຂົ້າລູກບໍ່ເປັນນະຂ້ອຍ. ໂດຍ. ອາລົມດີເນາະ. ໂດຍ. ບໍ່ນອນເລີຍ ໃຫ້ມັນນອນລະບໍ່ນອນເລີຍ. ກ່ອມນອນກໍບໍ່ນອນເນາະ. ໂດຍ. ເມຍເມື່ອຍຢູ່ ເມຍໄປມື້ນີ້ເນາະ. ໂດຍ. ແຕ່ຄືຈັ່ງວ່າເບິ່ງໃນຄລິບ ບໍ່ຊົງບໍ່ຊຽງເພິ່ນເອົາເຄື່ອງມາໃຫ້ເຕັມຢູ່ບໍ່? ແມ່ນ. ສົ່ງເສື້ອບໍ່ ເສື້ອຜ້າບໍ່? ສົ່ງເສື້ອ ແລ້ວກະສົ່ງເສື້ອນີ້ແຫຼະ ນີ້ເປົາ. ແມ່ນ ແມ່ນບໍ່ໃນກະສອບ? ໂດຍ. ແມ່ນໝົດ. ຊ່ຳຊິໃຊ້ບັດນີ້ເນາະ. ໂດຍ ເປົາໜຶ່ງລະແບ່ງໃຫ້ພໍ່ແມ່. ຊ່ຳຊິໃຊ້ບັດນີ້. ໂດຍ. ມາແຕ່ລະເທື່ອໃຊ້ແຕ່ຊຸດລາຍເພິ່ນນັ້ນແຫຼະພີ່ນ້ອງເອີຍ. ໂດຍ. ສົ່ງກໍມີຫຼາຍໂຕຢູ່ແຕ່ວ່າບັດນີ້ ສົ່ງກະບໍ່ຖືກຊ້ຳ. ໃສ່ມັນບໍ່ຖືກບໍ່? ໂດຍ. ມັນໃຫຍ່ບໍ່? ໂດຍ ໃຫຍ່. ຊື້ເຂັມຂັດມາໃສ່ເອົາ. ໂດຍ. ວ່າຊິເຂົ້າມາຖາມເຈົ້າຢູ່ບ້ານນີ້ ຝັນດີຫຍັງບໍ່ວະ? ບໍ່ໄດ້ຝັນຫຍັງເນາະ. ບໍ່ໄດ້ຝັນຫວານ. ໃສ່ກະໃສ່ແບບບໍ່ໄດ້ຝັນເລີຍ ໃສ່ໄກໆຂຶ້ນ ໃສ່ມົວໆ. ໂດຍ ໃສ່ມົວ. ບໍ່ຖືກຈ້ອຍ. ບໍ່ຖືກ. ກະດຽວບໍ່ຕາມເລກເຜິ້ງອີກ ບໍ່ໄດ້ຕາມເນາະ. ໂດຍ. ໃຄດອກ ເອົາກັບເພິ່ນບໍ່ໄຫ້ບໍ່ຮ້ອງເນາະ. ໂດຍ. ໄຫ້ມີແຕ່ຢາກເຂົ້າ. ໄຫ້ແຕ່ຍາມຢາກເຂົ້າ. ໂດຍ. ກັບຢາກນົມບໍ່? ນົມກະໃສ່ໃນປາກມັນ ມັນກະດູດເອົາ. ຄັນບໍ່ໃສ່ລະມັນບໍ່ເປັນຫຍັງ. ມັນກະຫຼິ້ນແນວນີ້ແຫຼະ. ເລີ່ມມີຊີ້ນມີໜັງ ເລີ່ມຂີ້ຮ້າຍກະໂຕຂຶ້ນແລ້ວເດ້. ໂດຍ. ຍັງໃຫຍ່ກວ່ານ້ອງອຸ້ມບຸນໜ້ອຍໜຶ່ງພີ່ນ້ອງ. ນ້ອງອຸ້ມບຸນ ລູກຊາຍຂອງນ້ອງເອັດນະ ໄປເພິ່ນກຳລັງໄລ່ຫັ້ນນະ ຍັງແດງໆຢູ່ ຍັງນ້ອຍໆຢູ່ ເມຍເພິ່ນທັນໄດ້ອອກໄຟຄັບ ໄປບັດນີ້ບັກໃຫຍ່ບັດນີ້. ບັດນີ້ນ້ອງອຸ້ມບຸນເພິ່ນໃຫຍ່ແລ້ວດຽວນີ້. ໂດຍ. ປີປາຍແລ້ວ. ເຈົ້າຮູ້ຢູ່ບໍ່? ບໍ່ຮູ້. ຊື່ເອັດຢູ່ບ້ານແກ້ງຈອງ. ບໍ່ຮູ້. ບໍ່ຮູ້ເນາະ. ໂດຍ. ຍັງມາເປັນໝູ່ກັນ. ຄິດວ່າເປັນໝູ່ເປັນຄູ່ກັນ ຊົງບໍ່ຮູ້ດອກເນາະ ມັນຢູ່ໄກກັນເນາະ. ໂດຍ. ເຫັນວ່າແຕ່ຂະໜາດເມຍຢູ່ບັກໄກໆກໍຍັງໄປຮອດ ຍັງວ່າໄປເດດສາວ ຜູ້ສາວຮອດພຸ້ນ ບໍ່ໄດ້ໄປບໍ່? ບໍ່ ບໍ່ເຄີຍໄປ. ບໍ່ເຄີຍໄປບໍ່ ບ້ານແກ້ງຈອງ? ໂດຍ. ບັດຍາມມີການມີງານແຖວເຊໂປນນີ້ໄດ້ໄປຢູ່ບໍ່? ບໍ່ເຄີຍ. ບໍ່ເຄີຍ. ໂດຍ. ຄັນບ້ານດົງນີ້ໄປເນາະ. ໄປ. ຈັກໂມງເພິ່ນນັດຊື້ດິນຊື້ດອນມື້ອື່ນ? ກະປະມານຕອນແລງ ປະມານ 3 ໂມງ 4 ໂມງ. ອໍ ຕອນແລງ 3 ໂມງ 4 ໂມງເນາະ. ໂດຍ. ໃນລາຄາ 20 ລ້ານບໍ່? ແມ່ນ. 20 ລ້ານພີ່ນ້ອງ 16 ຄູນ 12 ເນາະ. ໂດຍ. ພໍດີປຸກເຮືອນໄດ້ຫຼັງໜຶ່ງພີ່ນ້ອງເອີຍ 16 ຄູນ 12. ແລ້ວຍ້າຍໄປຢູ່ພຸ້ນ ທາງໃຫ້ມັນແປນ ແລ້ວກໍສະອາດສະອ້ານດອກແຖວນັ້ນກະ. ໂດຍ. ດິນກໍບໍ່ໄດ້ປັບດອກພີ່ນ້ອງ ມີແຕ່ທາງເອົາ. ຄັນມັນແດດກໍໄຄຢູ່ ຄັນຝົນນີ້ ໂອ້ ບໍ່ໄຫວແລ້ວ. ບໍ່ໄດ້ຊື້ຫຍັງມາຝາກຊ້ຳມື້ນີ້ ແວະມານີ້ກ່ອນ ຍັງບໍ່ໄດ້ເຂົ້າຕະຫຼາດຊ້ຳ. ໂດຍ. ແລະ ຕອນແລງຊິແວະເຂົ້າມາຫາໃໝ່ເດີ. ໂດຍ. ຊື້ຂອງມາຝາກ. ໄປ ສະ ມີແຕ່ວ່າທາງອ້າຍກໍຊິໄດ້ອອກໄປວຽກໄປງານກ່ອນ. ໂດຍ. ຊ່ວງແລງໆຊິແວະເຂົ້າມາຫາໃໝ່ອີກທີ. ໂດຍ. ເນາະ ສະບາຍດີເດີນ້ອງເດີ. ເນາະ ຊິລົ້ມ. ສະບາຍດີ. ໂດຍ. ມາຂໍໄມນະ. ໄປພີ່ນ້ອງເອີຍ ທາງບໍ່ໄດ້ກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດທຸກຜູ້ທຸກຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງມາໄລເນາະ. ເພິ່ນປູກຜັກຄືຍັງບໍ່ເຫັນອອກຫຍັງຢູ່ເນາະ. ປູກຜັກຫຍັງອັນນີ້? ຍັງບໍ່ເຫັນຜັກອີ່ຫຍັງອອກຢູ່ພີ່ນ້ອງເອີຍ. ໄປຊະພີ່ນ້ອງເອີຍ ພົບເຈີກັນໃນຄລິບໜ້າເນາະ. ສຳລັບຄລິບນີ້ລ່ຳລາແລ້ວເດີພີ່ນ້ອງເດີ ສະບາຍດີ.